ໃນວັນທີ 26 ມິຖຸນາ 2025 ພະແນກການເງິນນະຄອນຫຼວງວຽງຈັນ, ສ່ວຍສາອາກອນປະຈຳນະຄອນຫຼວງວຽງຈັນ ຮ່ວມກັບຫ້ອງການການເງິນເມືອງ, ສ່ວຍສາອາກອນປະຈຳເມືອງສີສັດຕະນາກ ໄດ້ຝຶກອົບຮົມແນະນຳວຽກງານບັນຊີວິສາຫະກິດຜ່ານທາງເອເລັກໂຕຣນິກ ແລະ ເຜີຍແຜ່ແນະນຳນິຕິກຳກ່ຽວກັບວຽກງານສ່ວຍສາອາກອນ ໃຫ້ຫົວໜ່ວຍທຸລະກິດທີ່ຂຶ້ນກັບການຄຸ້ມຄອງທົ່ວເມືອງສີສັດຕະນາກ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມເປັນປະທານຂອງທ່ານ ວຽງສາລີ ອິນທະພົມ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ ແລະ ທ່ານ ທິນນະກອນ ທອງຄຳ ຮອງເຈົ້າເມືອງສີສັດຕະນາກ, ມີຫົວໜ້າຫ້ອງການການເງິນເມືອງ, ຫົວໜ້າສ່ວຍສາອາກອນປະຈຳເມືອງ, ນັກວິທະຍາກອນ, ນັກສຳມະນາກອນ ແລະ ນາຍບັນຊີຂອງຫົວໜ່ວຍຖືບັນຊີພາຍໃນເມືອງສີສັດຕະນາກເຂົ້າຮ່ວມ. ໂອກາດນີ້ ທ່ານ ວຽງສາລີ ອິນທະພົມ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ ໄດ້ມີຄຳເຫັນຍົກໃຫ້ເຫັນບົດບາດຄວາມສຳຄັນໃນການຝຶກອົບຮົມ ເພື່ອໃຫ້ບັນດາຫົວໜ່ວຍທຸລະກິດ ກໍຄືຜູ້ປະກອບການ ໄດ້ຮັບຮູ້ເຂົ້າໃຈຢ່າງລະອຽດ ໃນການປະຕິບັດລະບຽບກົດໝາຍທີ່ໄດ້ກຳນົດໄວ້, ໂດຍສະເພາະວຽກງານການບັນຊີ ເປັນຕົ້ນຂັ້ນຕອນ, ກົນໄກ, ວິທີການໃນການສົ່ງເອກະສານຜ່ານລະບົບເອເລັກໂຕຣນິກ ແລະ ຜູ້ເຂົ້າຮ່ວມຝຶກອົບຮົມໄດ້ຮັບຟັງການເຜີຍແຜ່ກົດໝາຍວ່າດ້ວຍອາກອນມູນຄ່າເພີ່ມສະບັບປັບປຸງ ແລະ ດຳລັດວ່າດ້ວຍການຄຸ້ມຄອງໃບເກັບເງິນ ເພື່ອສ້າງຄວາມຮັບຮູ້ກ່ຽວກັບການປ່ຽນແປງຂອງກົດໝາຍວ່າດ້ວຍອາກອນມູນຄ່າເພີ່ມ ເພື່ອນຳໃຊ້ເປັນບ່ອນອີງໃນການເຄື່ອນໄຫວທຸລະກິດ ແລະ ການຈັດເກັບລາຍຮັບ ສາມາດນຳໄປຈັດຕັ້ງປະຕິບັດຢ່າງເປັນເອກະພາບ, ມີປະສິດທິຜົນ, ສາມາດປະກອບສ່ວນໃນການມອບພັນທະອາກອນ. ພ້ອມດຽວກັນນີ້, ທ່ານ ທິນນະກອນ ທອງຄຳ ຮອງເຈົ້າເມືອງສີສັດຕະນາກ ໄດ້ກ່າວເປີດກອງປະຊຸມ ແລະ ມີຄຳເຫັນວ່າ ການຝຶກອົບຮົມເພື່ອສ້າງຄວາມເຂັ້ມແຂງກ່ຽວກັບວຽກງານບັນຊີ, ນິຕິກຳຂອງສ່ວຍສາອາກອນ ໃຫ້ຫົວໜ່ວຍທຸລະກິດຮັບຮູ້ເຂົ້າໃຈໃນການຈັດຕັ້ງປະຕິບັດວຽກງານບັນຊີຕາມຫຼັກການບັນຊີ ແລະ ຮູບແບບການສົ່ງເອກະສານລາຍງານການເງິນປະຈຳປີຜ່ານລະບົບເອເລັກໂຕຣນິກ ໂດຍຮູບການສົ່ງຜ່ານລະບົບໂປຣແກຣມທາງເອເລັກໂຕຣນິກ ເພື່ອເຮັດໃຫ້ວຽກງານບັນຊີກ້າວໄປສູ່ລະບົບຄຸ້ມຄອງທີ່ທັນສະໄໝ, ວ່ອງໄວ, ໂປ່ງໃສ ແລະ ກວດສອບໄດ້. ໃນຕອນທ້າຍຂອງການຝຶກອົບຮົມ, ບັນດານັກສຳມະນາກອນໄດ້ມີການປະກອບຄຳຄິດຄຳເຫັນ, ແລກປ່ຽນບົດຮຽນໃນການຈັດຕັ້ງປະຕິບັດວຽກງານຕົວຈິງ, ລວມທັງສະເໜີຂໍ້ຫຍຸ້ງຍາກທີ່ຕ້ອງໄດ້ຮັບການແກ້ໄຂ ເພື່ອໃຫ້ຖືກຕ້ອງສອດຄ່ອງຕາມລະບຽບຫຼັກການ, ເຊິ່ງວິທະຍາກອນກໍໄດ້ແນະນຳ ແລະ ໃຫ້ຄວາມກະຈ່າງແຈ້ງໃນວິທີການຂັ້ນຕອນໃນການແກ້ໄຂ ເພື່ອໃຫ້ມີຄວາມໂລ່ງລ່ຽນໃນການປະຕິບັດວຽກງານຂອງທັງພາກລັດ ແລະ ເອກະຊົນນຳອີກດ້ວຍ.